ພິທີມອບຮັບຕະຫຼາດມາດຕະຖານໃຫ້ວິສາຫະກິດຫຸ້ນສ່ວນຈັດສັນຕະຫຼາດໂນນຄໍ້ ຕັ້ງຢູ່ບ້ານໂນນຄໍ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງເປັນແຫ່ງທຳອິດຂອງເມືອງໄຊເສດຖາ ແລະ ເປັນແຫ່ງທີແປດຂອງນະຄອນຫຼວງວຽງຈັນ. ພິທີຈັດຂຶ້ນໃນວັນທີ 21 ພະຈິກ 2025 ໂດຍການເຂົ້າຮ່ວມຂອງທ່ານ ອັກຄະວົງ ວຽນເຮືອງໄພ ຮອງຫົວໜ້າກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ, ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ທ່ານນາງ ໄຊພອນ ນັນທະພອນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ປາລົມ ສ້ອຍດາລາ ຜູ້ອຳນວຍການຕະຫຼາດໂນນຄໍ້ ໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານຂອງວິສາຫະກິດຫຸ້ນສ່ວນຈັດສັນຕະຫຼາດວ່າ, ວິສາຫະກິດຫຸ້ນສ່ວນຈັດສັນຕະຫຼາດໂນນຄໍ້ໃນເມື່ອກ່ອນ ເປັນຕະຫຼາດຂາຍຍ່ອຍຂະໜາດກາງໃນຮູບແບບວິສາຫະກິດຫຸ້ນສ່ວນສາມັນ, ໂດຍແມ່ນທ່ານນາງ ແສງແກ້ວ ວົງພະຈັນ ສັນຊາດລາວ ເປັນຜູ້ອຳນວຍການຕະຫຼາດ, ໄດ້ສ້າງຕັ້ງຂຶ້ນປີ 2016. ຈາກນັ້ນກໍເຫັນວ່າການເຂົ້າມາຊົມໃຊ້ບໍລິການຂອງຜູ້ຊື້ ແລະ ຜູ້ຂາຍຢູ່ພາຍໃນຕະຫຼາດໄດ້ມີປະລິມານເພີ່ມຂຶ້ນ, ເຮັດໃຫ້ຕະຫຼາດໄດ້ມີການເຕີບໃຫຍ່ຂະຫຍາຍຕົວຕາມແນວທາງການພັດທະນາເສດຖະກິດສັງຄົມຂອງພາກລັດວາງອອກ. ສະນັ້ນ, ເພື່ອຮອງຮັບຊາວຄ້າຂາຍ ແລະ ຜູ້ຊົມໃຊ້ບໍລິການໃຫ້ມີຄວາມສະດວກສະບາຍ, ທັງເປັນການຊ່ວຍແກ້ໄຂບັນຫາຄວາມແອອັດຢູ່ພາຍໃນ, ພວກຂ້າພະເຈົ້າໄດ້ລົງທຶນຊື້ທີ່ດິນບໍລິເວນຂ້າງຄຽງເພີ່ມ 18,743 ຕາແມັດ ເພື່ອຂະຫຍາຍເນື້ອທີ່ໃຫ້ການບໍລິການ ຈາກໃນເບື້ອງຕົ້ນມີ 15,715 ຕາແມັດ, ປັດຈຸບັນມີເນື້ອທີ່ໃຫ້ບໍລິການທັງໝົດ 34,458 ຕາແມັດ ແລະ ຂະຫຍາຍຕຶກອາຄານໃຫ້ການບໍລິການຕື່ມໜຶ່ງຫຼັງ ເພື່ອນຳໃຊ້ເປັນບ່ອນຈຳໜ່າຍສິນຄ້າປະເພດພືດຜັກ, ໝາກໄມ້, ເຄື່ອງທະເລ, ອາຫານແຊ່ແຂງ ແລະ ຜົນຜະລິດຕາມລະດູການປີ 2022 ຈຶ່ງໄດ້ຍົກລະດັບຕະຫຼາດດັ່ງກ່າວມາເປັນຕະຫຼາດໃຫຍ່. ຕະຫຼາດໂນນຄໍ້ມີສະຖານທີ່ຮອງຮັບຊາວຄ້າຂາຍປະເພດຫ້ອງ 48 ຫ້ອງ, ປະເພດໂຕະ 1,127 ໂຕະ, ປະເພດລັອກ 63 ລັອກ, ລວມທັງໝົດ 1,238 ຫົວໜ່ວຍ. ສະຖິຕິຈຳໜ່າຍສິນຄ້າແຕ່ລະວັນ ປະເພດຊີ້ນງົວ 3.2 ໂຕນຕໍ່ວັນ, ມູນຄ່າ 334 ລ້ານກີບ, ປະເພດຊີ້ນໝູພັນ 5.5 ໂຕນຕໍ່ວັນ, ມູນຄ່າ 523 ລ້ານກີບ, ປະເພດຊີ້ນໄກ່ 1,230 ກິໂລຕໍ່ວັນ, ມູນຄ່າ 136 ລ້ານກີບ, ປະເພດປາ 3.5 ໂຕນຕໍ່ວັນ, ມູນຄ່າ 133 ລ້ານກີບ, ປະເພດພືດຜັກ 6.5 ໂຕນຕໍ່ວັນ, ມູນຄ່າ 52 ລ້ານກີບ, ປະເພດໝາກໄມ້ 3.5 ໂຕນຕໍ່ວັນ, ມູນຄ່າ 105 ລ້ານກີບ, ປະເພດເຂົ້າສານ 4.5 ໂຕນຕໍ່ວັນ, ມູນຄ່າ 72 ລ້ານກີບ, ປະເພດໄຂ່ເປັດໄກ່ ລວມມູນຄ່າ 127 ລ້ານກີບ, ປະເພດອື່ນໆ ມູນຄ່າ 35 ລ້ານກີບ. ສຳລັບຕະຫຼາດມາດຕະຖານໃນນະຄອນຫຼວງວຽງຈັນ ມີຕະຫຼາດລາວອົດຊີ, ຕະຫຼາດລາວ, ຕະຫຼາດກະສິກຳສົງເປື່ອຍ, ຕະຫຼາດໂຊກທະວີຫ້ວຍນ້ຳເຢັນ, ຕະຫຼາດໂພນຕ້ອງຈອມມະນີ, ຕະຫຼາດດົງຄຳຊ້າງ, ຕະຫຼາດໜອງໜ້ຽວໃໝ່ ແລະ ຕະຫຼາດໂນນຄໍ້.